ກາບສະຫວັດດີຄັບ ສະຫວັດດີສູ່ຄູ່ສູ່ຄົນ ແມ່ພີ່ນ້ອງເອີຍ ມາພົບກັບບ່າວອ້ວນມານາຄືເກົ່າພີ່ນ້ອງ. ສະພາພີ່ນ້ອງມາເບິ່ງຖະໜົນອຳມະທົນສາຍ 5 ນຳກັນເດີພີ່ນ້ອງເອີຍ. ມາເບິ່ງຖະໜົນຫົນທາງເມືອງໄທ ຄວາມຈະເລີນຂອງເມືອງໄທພີ່ນ້ອງເອີຍ. ປາດໂທ້ ຖະໜົນຫົນທາງເພິ່ນ ຖະໜົນເສັ້ນນີ້ທີ່ຢູ່ທີ່ສີ່ເລນເດີພີ່ນ້ອງເອີຍ. ອັນນີ້ຄືບ່າວອ້ວນມາຖ່າຍຄັ້ງແລກໃນຊີວິດພີ່ນ້ອງ ມີໂອກາດໄດ້ໄປທາງນອກພີ່ນ້ອງເອີຍ. ພີ່ນ້ອງເອີຍ ຖະໜົນຫົນທາງເພິ່ນຊິອອນບໍ່ພີ່ນ້ອງ? ປາດໂທ້ ຊິອອນໄດ້ຊິອອນດີພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ເວລາລົດເພິ່ນຊິບໍ່ຂ້າມເລນກັນພີ່ນ້ອງ ເພິ່ນຊິແລ່ນເລນໃຜເລນມັນພີ່ນ້ອງເອີຍ. ອຸ້ຍ ຊິອອນເດ້ພີ່ນ້ອງເອີຍ. ຜູ້ໃດເຂົ້າມາກະ FC ທາງສາຍ 5 ກໍຝາກກົດໄລກົດແຊເດີພີ່ນ້ອງເອີຍ ກົດກະດິ່ງແຈ້ງເຕືອນພາດຄລິບຂອງບ່າວອ້ວນບ້ານນາພີ່ນ້ອງເອີຍ. ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ໂອ້ ສຸດຍອດ ສຸດຍອດພີ່ນ້ອງ. ອັນນີ້ຄືຊິເປັນລົດເຄນພີ່ນ້ອງເອີຍ ເຫັນບໍ່ພີ່ນ້ອງ? ຍາມຄ່ຳຄືນກໍຊິສວຍງາມອີກບັນຍາກາດໜຶ່ງພີ່ນ້ອງ ເພິ່ນຊິໃຫ້ຄວາມສະຫວ່າງໃຫ້ປະຊາຊົນພີ່ນ້ອງເອີຍ. ໂອ້ໂຫ ວ້າວ ພີ່ນ້ອງເອີຍ ເອົາເບິ່ງຍາວໆນຳກັນເລີຍພີ່ນ້ອງເອີຍ. ນີ້ແຫຼະຖະໜົນຫົນທາງເພິ່ນຄວາມຈະເລີນພີ່ນ້ອງເອີຍ ພີ່ນ້ອງເອີຍ ພີ່ນ້ອງເອີຍ. ວ່າເປີດຊ່ອງພາກັນມາໄດ້ຈັກ ພາປະມານສີ່ມື້ພີ່ນ້ອງເອີຍ. ໂອ້ໂຫ ສຸດຍອດ ສຸດຍອດພີ່ນ້ອງ. ປາດໂທ້ ສິ່ງທີ່ເຮົາບໍ່ເຄີຍເຫັນກໍເຄີຍເຫັນພີ່ນ້ອງເອີຍ. ບ່າວອ້ວນພາກັນກັບລົງມາຈາກບ້ານເດີພີ່ນ້ອງເອີຍ ພາກັນລົງມາຫວ່າງວັນທີ 16 ທີ່ຜ່ານມາ ກັບສົງການໄປຫາພໍ່ແມ່ພີ່ນ້ອງຢູ່ທີ່ ສປປ ລາວ ພີ່ນ້ອງເອີຍ ພີ່ນ້ອງເອີຍ. ບ່າວອ້ວນຖ່າຍຖະໜົນຫົນທາງຂອງ ສປປ ລາວ ແລ້ວ ກໍຊິມາຖ່າຍຖະໜົນຫົນທາງຂອງປະເທດໄທໃຫ້ FC ເບິ່ງອີກແລ້ວພີ່ນ້ອງເອີຍ. ປາດໂທ້ ພີ່ນ້ອງເຫັນບໍ່? ອັນນັ້ນຄືເປັນໝ່ອງກັບລົດ ໝ່ອງຢູເທີນນະພີ່ນ້ອງ ເວົ້າງ່າຍຊະ. ອັນນີ້ຄືເພິ່ນຊິມີຮົ້ວກັ້ນ ກັນລົດຕົກຖະໜົນພີ່ນ້ອງ. ໂອ້ໂຫ ເລນໃຜເລນມັນຄັກເລີຍພີ່ນ້ອງເອີຍ. ໂອ້ໂຫ ບັນຍາກາດພີ່ນ້ອງ ປາດໂທ້ ສຸດຍອດ ສຸດຍອດພີ່ນ້ອງເອີຍ. ສາມາດຫາເບິ່ງໄດ້ຍາກພີ່ນ້ອງ ບັນຍາກາດ. ໂອ້ໂຫ ວ້າວ ວ້າວ ພີ່ນ້ອງເອີຍ. ອັນນີ້ແຫຼະ ຄັນບໍ່ອອກຈາກບ້ານກໍບໍ່ເຫັນດາເດີນໄກພີ່ນ້ອງ ຄັນບໍ່ໄປຮ່ຳຮຽນກໍບໍ່ມີຄວາມຮູ້ພີ່ນ້ອງເອີຍ. ປາດ ຖະໜົນຫົນທາງ ໃຫ້ທ່ານຜູ້ຊົມມາເບິ່ງຫຼາຍໆ ຫຼາຍໆເດີພີ່ນ້ອງເດີ ພີ່ນ້ອງເອີຍ. ກັບຄັນບ່າວອ້ວນກັບທາງ ສປປ ລາວ ອ້ວນກໍຊິຖ່າຍຖະໜົນທາງ ສປປ ລາວ ໃຫ້ FC ເບິ່ງຄືເກົ່າພີ່ນ້ອງເອີຍ. ປາດໂທ້ ຖະໜົນຫົນທາງເພິ່ນ ຖະໜົນຫົນທາງເພິ່ນຊິມີປ້າຍບອກທາງເດີພີ່ນ້ອງເອີຍ ວ່າຊິໄປແຍກໃດ ໝ່ອງໃດ ໝ່ອງໃດ ເພິ່ນຊິມີບອກເບິດ ບອກເບິດພີ່ນ້ອງເອີຍ ພີ່ນ້ອງເອີຍ. ຖະໜົນຫົນທາງເພິ່ນຊິອອນເດ້ພີ່ນ້ອງເອີຍ. ປາດໂທ້ ພຸ້ນນະ ສິ່ງທີ່ເຮົາບໍ່ເຄີຍເຫັນ ເຮົາກໍຕ້ອງເຫັນພີ່ນ້ອງເອີຍ. ອັນນີ້ຄືມື້ນະ ບ່າວອ້ວນມີໂອກາດໄດ້ໄປສົ່ງຂອງທາງສາຍ 5 ພີ່ນ້ອງເອີຍ ເລີຍກໍຖ່າຍໃຫ້ FC ເບິ່ງ. ໂອ້ໂຫ ວ້າວ ພີ່ນ້ອງເອີຍ. ອັນນີ້ຊິມຸ່ງໜ້າໄປທາງຖະໜົນເສັ້ນມະລົມພີ່ນ້ອງເອີຍ. ໂອ້ໂຫ ເພິ່ນຊິມີໂກຍກັ້ນພີ່ນ້ອງເອີຍ ພີ່ນ້ອງເອີຍ. ຖະໜົນຫົນທາງເພິ່ນຊິອອນພີ່ນ້ອງ. ປາດໂທ້ ເຮັດໄດ້ຈັ່ງໃດພີ່ນ້ອງເອີຍ. ນັ້ນຄືຊິເປັນສະພານລອຍທີ່ສະກາຍວອກພີ່ນ້ອງເອີຍ ພີ່ນ້ອງເອີຍ. ເບິ່ງແດ່ພີ່ນ້ອງ ມາເບິ່ງນຳກັນພີ່ນ້ອງ. ໂອ້ໂຫ ສຸດຍອດພີ່ນ້ອງເອີຍ. ສາມາດຫາເບິ່ງໄດ້ຍາກ ມີທີ່ດຽວທີ່ປະເທດໄທພີ່ນ້ອງເອີຍ. ສຸດຍອດ ຂະໜາດບົນສະພານລອຍພີ່ນ້ອງ ເຊື່ອບໍ່? ມີຫຼັງຄາໃຫ້ກັນຢ່າງດີພີ່ນ້ອງ ກັນຝົນ. ໂອ້ຍ ປາດໂທ້ ສຸດຍອດພີ່ນ້ອງເອີຍ. ໂອ້ໂຫ ວ້າວ ວ້າວ ພີ່ນ້ອງ ເຫັນບໍ່ພີ່ນ້ອງ? ລົດເພິ່ນບໍ່ຂ້າມເລນກັນອີ່ຫຼີເດ້ພີ່ນ້ອງ. ບໍ່ໄດ້ເວົ້າຂີ້ຕົວະ ບໍ່ໄດ້ເວົ້າໂອ້ອວດ FC ພີ່ນ້ອງ ກໍເວົ້າຄວາມຈິງ ຄວາມເປັນຈິງພີ່ນ້ອງເອີຍ. ບ່າວອ້ວນແຮງງານລາວທຳງານໃນໄທພີ່ນ້ອງ ມາກຸງເທບ ກຸງໄທກໍຢາກຖ່າຍພາບບັນຍາກາດງາມໆ ງາມໆ ໃຫ້ອີ່ພໍ່ອີ່ແມ່ເບິ່ງທາງ ສປປ ລາວ ຫຼືວ່າໃຫ້ FC ໜ້າຮັກສູ່ຄູ່ສູ່ຄົນໃຫ້ເບິ່ງພີ່ນ້ອງເອີຍ. ໂອ້ໂຫ ສາມາດຫາເບິ່ງໄດ້ຍາກພີ່ນ້ອງ. ຜູ້ໃດຢາກເບິ່ງມາທີ່ຊ່ອງຢູທູບບ່າວອ້ວນບ້ານນາເດີພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ບ່າວອ້ວນນຳພີ່ນ້ອງເອີຍ. ອ້ວນຊິມີເຮັດຄລິບຕະຫຼອດໄປພີ່ນ້ອງ. ໂອ້ໂຫ ວ້າວ ພີ່ນ້ອງເອີຍ. ນີ້ເຫັນບໍ່ພີ່ນ້ອງ ເພິ່ນຊິປູກຕົ້ນໄມ້ຂຽວຂະຈີພີ່ນ້ອງເອີຍ ພີ່ນ້ອງເອີຍ ພີ່ນ້ອງເອີຍ. ປາດໂທ້ ສຸດຍອດ ສຸດຍອດພີ່ນ້ອງເອີຍ. ໂອ້ໂຫ ປາດໂທ້ ສຸດຍອດອີ່ຫຼີພີ່ນ້ອງເອີຍ. ໂອ້ໂຫ ວ້າວ ວ້າວ ພີ່ນ້ອງເອີຍ. ສາມາດຫາເບິ່ງໄດ້ຍາກເດີພີ່ນ້ອງມື້ນີ້. ໂອ້ໂຫ ປາດໂທ້ ເຫັນບໍ່ພີ່ນ້ອງ? ເກາະກາງເພິ່ນຊິປູກຕົ້ນໄມ້ຂຽວຂະຈີດອກເຫຼືອງໆ ອ້ວນກໍຊິຍ້າຍໄປຖືກ ຂໍໂທດຂໍອະໄພ FC ຫຼາຍໆເດີພີ່ນ້ອງເອີຍ. ໂອ້ໂຫ ເອົາ ມີໂອກາດອ້ວນຊິພາກ ມີໂອກາດອ້ວນຊິໄປອັບເດດໃຫ້ FC ເບິ່ງອີກຄັ້ງໜຶ່ງພີ່ນ້ອງ. ປາດໂທ້ ສະອອນເດ້ພີ່ນ້ອງເອີຍ ພີ່ນ້ອງເອີຍ ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງ ຄລິບນີ້ກໍຊິຈົບພຽງເທົ່ານີ້ເດີ. ພໍ່ແມ່ພີ່ນ້ອງຜູ້ໃດເຂົ້າມາ ຢ່າລືມກົດໄລກົດແຊ ກົດກະດິ່ງແຈ້ງເຕືອນ ບໍ່ພາດຄລິບຂອງບ່າວອ້ວນບ້ານນາ. FC ກໍຮັກສາສຸຂະພາບເດີພີ່ນ້ອງ. ສະບາຍດີ ສະບາຍດີ. ອ້ວນເປັນຊື່ ຂໍໂທດຂໍອະໄພ FC ຫຼາຍພີ່ນ້ອງເອີຍ.